ຈົ່ງຖອນຮາກ. ຂໍ້ທີສີ່ ຮາກຂັ້ນສອງຂອງ 10,609. ກ່ອນອື່ນເຮົາຕັ້ງບັ້ງເລກເພື່ອຖອນຮາກຄື 10609. ເຮົາຢາກຖອນຮາກຂັ້ນສອງ, ກ່ອນອື່ນໃຫ້ເຮົາແບ່ງກຸ່ມຕົວເລກຈາກຂວາຫາຊ້າຍ ຈຳນວນສອງຕົວເລກ, ເຮົາຈຶ່ງໄດ້ສາມກຸ່ມຄື 09, 06, 01. ເຮົາມາສັງເກດ 01 ຫຼື 1 ກ່ອນ ຄື ເຮົາໄປເບິ່ງຜົນຄູນຂອງຕົວເລກ 0 ຮອດ 9 ທີ່ຄູນກັບຕົວມັນເອງ ແລ້ວເບິ່ງຜົນອອກມາວ່າມີຕົວເລກໃດທີ່ນ້ອຍກວ່າ ຫຼື ເທົ່າກັບ 1 ເພື່ອເລືອກຕົວທີ່ໃກ້ຄຽງທີ່ສຸດ. ເຫັນວ່າ 1 ເທົ່າກັບ 1 ເຮົານຳມາໃຊ້ຄື 1 ຄູນ 1 ເທົ່າ 1 ສະແດງວ່າເຮົາໃຊ້ 1. ສະນັ້ນ ກ່ອນອື່ນເຮົາຕື່ມ 1 ໃສ່ກ່ອນ. 1 ຄູນ 1 ເທົ່າ 1 ເຮົາຂຽນ 1. 1 ລົບ 1 ເທົ່າ 0. ຕໍ່ມາເຮົາຫຍັບ 06 ລົງມາ ຈຶ່ງໄດ້ 006 ຫຼື 6. ຕໍ່ມາເຮົານຳ 1 ທີ່ໄດ້ມາໄປຄູນ 2. 1 ຄູນ 2 ເທົ່າ 2. ເຮົານຳ 2 ທີ່ໄດ້ມາໄປຕໍ່ໃສ່ຕົວເລກ 0 ຮອດ 9 ທີ່ຄູນກັບຕົວມັນເອງ ແລ້ວເບິ່ງຜົນອອກມາວ່າມີຕົວເລກໃດທີ່ນ້ອຍກວ່າ ຫຼື ເທົ່າກັບ 6 ເພື່ອເລືອກຕົວທີ່ໃກ້ຄຽງທີ່ສຸດ. ເຫັນວ່າ 0 ນ້ອຍກວ່າ ຫຼື ເທົ່າກັບ 6 ເຮົາຈຶ່ງນຳໃຊ້ 20 ຄູນ 0 ເທົ່າ 0 ສະແດງວ່າເຮົາໃຊ້ 0. ສະນັ້ນ ເຮົາຕື່ມ 0 ໃສ່ 20 ຄູນ 0 ເທົ່າ 0 ເຮົາຂຽນ 0. 6 ລົບ 0 ເທົ່າ 6. ຕໍ່ມາເຮົາຫຍັບ 09 ລົງມາ ຈຶ່ງໄດ້ 609. ຕໍ່ມາເຮົານຳ 10 ຫຼື 10 ທີ່ໄດ້ມາ ເອົາໄປຄູນໃຫ້ 2. 10 ຄູນ 2 ເທົ່າ 20. ເຮົານຳ 20 ທີ່ໄດ້ມາ ໄປຕໍ່ໃສ່ຕົວເລກ 0 ຮອດ 9 ທີ່ຄູນກັບຕົວມັນເອງ ແລ້ວເບິ່ງຜົນອອກມາວ່າມີຕົວເລກໃດທີ່ນ້ອຍກວ່າ ຫຼື ເທົ່າກັບ 609 ເພື່ອເລືອກຕົວທີ່ໃກ້ຄຽງທີ່ສຸດ. ເຫັນວ່າ 609 ເທົ່າກັບ 609 ເຮົາຈຶ່ງນຳໃຊ້ 203 ຄູນ 3 ເທົ່າ 609 ສະແດງວ່າເຮົາໃຊ້ 3. ສະນັ້ນ ເຮົາຕື່ມ 3 ໃສ່. 203 ຄູນ 3 ເທົ່າ 609 ເຮົາຂຽນ 609. 609 ລົບ 609 ເທົ່າ 0. ເຫັນວ່າຖອນຮາກໄດ້ແລ້ວ. ສະນັ້ນ ຮາກຂັ້ນສອງຂອງ 10,609 ເທົ່າກັບ 103. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.